ບ່າວນຶກລອງຊັ່ງນ້ຳໜັກເບິ່ງພີ່ນ້ອງເນາະ. ບ່າວນຶກແມ່ນ 50 ໂລກັບ 9 ຂີດທຸກຄົນເນາະ. ດຽວບ່າວນຶກຈະໃຫ້ນ້ອງປາລອງຊັ່ງນ້ຳໜັກເບິ່ງ ຊິໃຫ້ FC ເພິ່ນເບິ່ງເນາະ ວ່ານ້ອງປານ້ຳໜັກເທົ່າໃດເນາະ. ເບິ່ງເດີ ບ່າວນຶກ 51 ທຸກຄົນ 51 ໂລ. ໂທ້ ບ່າວນຶກຄືຈ່ອຍແຮງພີ່ນ້ອງເນາະ. ເພາະຖ່າຍຄລິບຫຼາຍ. ຕາຊິງນີ້ນ້ອງປາກໍຫາກໍຊື້ມາພີ່ນ້ອງ. ດຽວໃຫ້ນ້ອງປາລອງຂຶ້ນຕາຊິງເບິ່ງວ່າ ດຽວນີ້ນ້ອງປາຈັກໂລແລ້ວ? ນ້ອງນຸກນ້ຳໜັກຫຼາຍບໍ່? ໃຫ້ນ້ອງປາຂຶ້ນ ນ້ອງປາຂຶ້ນເບິ່ງດູ. ມາເບິ່ງເດີ ໜັກໃດ ນ້ອງປານີ້ 18 ປີເນາະ. ຄວາມສູງນີ້ແມ່ນເທົ່າໃດນະ ນ້ອງປາ? 148. ຮະ? 148. ຮະ? 46 ບໍ່ໄດ້ກິນເຂົ້າເທື່ອ ກິນເຂົ້າຈັ່ງໃດກໍ 47 ແລ້ວເນາະ. 50 ໄດ້. 50 ເນາະ ເຫັນບໍ່? 46 ໜ້ອຍໜຶ່ງ 46 ໂລ ນ້ອງປາ. ວ້າວ ຄືວ່າໜັກເລີຍ. 47 ກໍໄດ້. ຈັກໜ້ອຍກິນເຂົ້າກໍ 47 ແຫຼະ. ຕອນນີ້ຍັງບໍ່ໄດ້ກິນເຂົ້າເທື່ອ. ໜັກແທ້. ແມ່ນນ້ອງປາແມ່ນ 50 ແມ່ນບໍ່? ໂດຍ ໂອເຄເນາະ. ຍັງ. ໄຂ່ເຮົາສຸກຫຼືຍັງ? ຍັງ ຖ້າແປັບໜຶ່ງ. ນ້ອງປາຕົ້ມໄຂ່. ອາກາດມັນຮ້ອນ 33 ອົງສາ. ເມື່ອກີ້ນີ້ໂທລະສັບມັນດັບພີ່ນ້ອງເນາະ ກົດເຂົ້າບໍ່ໄດ້. ເປັນນຳຖ່າຍຄົນງາມ. ເອົາໂທລະສັບຕ້ອງ ດຽວເອົາໂທລະສັບແມ່ມາໃຫ້ແມ່ໄດ້. ອໍ ແມ່ຊິເບິ່ງໂທລະສັບບໍ່? ແມ່ ໂທລະສັບເຮົາໄປນັ່ງຢູ່ໃນ ອ້າຍກັບເອື້ອຍລິນເອົາມາໄວ້ນອນນຳແລ້ວ ຕອນນ້ອຍນະ ນ້ອຍຊ່ຳນີ້ແຫຼະ ຂີ້ດື້ແຮງ ຕອນດຶກ 11 12 ໂມງກາງຄືນ ຂຶ້ນຢຽບໜ້າຢຽບຕາໝົດແຫຼະ ຂຶ້ນໄປຂຶ້ນມາແບບນີ້ນະ. ແຕ່ໃຫຍ່ມານີ້ກະຂີ້ດື້ແຮງ ຂີ້ດື້ອີກ ມີແຕ່ໂຮ ໂຮ ມີແຕ່ຮ້ອງ ໂອ້ ໂອ້ ຢາກກິນເຂົ້ານະ ຮ້ອງ ໄປປຸກເຮົາຢູ່ ຮ້ອງ ບັກກົງກັບອີບີມ. ແລ້ວມື້ແລງນີ້ນ້ອງປາຊິໄປເຮັດຫຍັງບໍ່? ນ້ອງປານະ ກະໄປເອົາມັນແກ້ວອີກ. ເອົາມັນແກ້ວອີກບໍ່? ຂຸດໄດ້ແລ້ວ ແຕ່ວ່າຍັງບໍ່ໄດ້. ອໍ ນີ້ແຄ່ ເອົາມັນແກ້ວອີກພີ່ນ້ອງເນາະ. ໂອ້ ຫອມ ຫອມກິ່ນອັນນັ້ນ ໄດ້ກິ່ນອັນຫອມອັນນັ້ນ ໝໍຈຶ່ງອັນຮູ້ສຶກຢາກເຂົ້າແລ້ວບັດນີ້. ເອະ ກະ ແມ່ນຫຍັງເກາະ? ຊີ້ນເນາະ ຊີ້ນເປັດ. ເປັດບໍ່? ແມ່ກໍກິນຊີ້ນເປັດນະ ກິນໜ້ອຍ ກິນໜ້ອຍເອົາເນາະ. ເຂົາກໍບໍ່ໃຫ້ກິນຊີ້ນ ແມ່ກໍຊີ້ນເປັດຊີ້ນໄກ່ກິນໜ້ອຍ. ໄກ່ແດງ. ຊີ້ນເປັດເອົາເນາະ. ນ້ອງປາ ອີກບໍ່ດົນກໍນ້ອງປາກໍຊິໄປຫຼວງພະບາງແລ້ວເດີທຸກຄົນເນາະ. ໄປຮຽນພາສາຈີນ ພາສາຈີນ ຢູ່ເມືອງມໍລະດົກໂລກ. ນ້ອງປາຕົ້ມເປັດ ອົບເປັດເນາະ. ໝໍ້ໃຫຍ່ອະລັງການງານສ້າງເນາະ. ອັນນີ້ກໍມາລົບກວນນ້ອງປາໜ້ອຍໜຶ່ງເນາະ. ບໍ່ໄດ້ລົບກວນ. ເອົາໃຈ FC ເອົາເນາະ ຄິດຮອດ ບໍ່ມາຫາກໍວ່າໃຫ້ຕະຫຼອດ ທັງໂທ ທັງແຊັດ ທັງຄອມເມັນຢູ່ໃຕ້ຄລິບ ໄປຫາແຕ່ນ້ອງປາຍົງ. ນ້ອງປາຍົງບໍ່ຄ່ອຍເຮັດຫຍັງຢູ່ເຮືອນ ແບບບໍ່ຄ່ອຍມີວຽກຫຼາຍ ກໍມາຫາ ແຕ່ນ້ອງປານີ້ມີວຽກຫຼາຍ ດົນໆຈຶ່ງມາ ເພາະວ່າບໍ່ຢາກລົບກວນນ້ອງ. ເບິ່ງຊົງນ້ອງກໍເມື່ອຍແຮງ ທັງເບິ່ງແມ່ ດູແລແມ່ ທັງເຮັດວຽກເນາະ. ມື້ນີ້ກໍໄປຂຸດມັນແກ້ວພີ່ນ້ອງ ມັນເຜົາ ມັນແກ້ວມັນເຜົາເນາະ ຢູ່ສວນ ຢູ່ສວນພຸ້ນເນາະ ຝັ່ງນັ້ນພຸ້ນ ບ່ອນທີ່ນ້ອງປາຮ້ອງເພງໃຫ້ຟັງມື້ນັ້ນເນາະ. ຕອນນ້ອງປາກິນນ້ຳກອກໆໆ ສຽງແຮງໆ ສຽງໄມ້ໄຜ່ກີດກັນ. ເຮົາລຳບາກຕອນນີ້ ອະນາຄົດເຮົາກໍຈະດີ ລ່ຳລວຍເງິນທອງ ອະນາຄົດ. ແປພາສາຈີນກໍໄດ້ ອະນາຄົດໄດ້ເດືອນລະ 20 30 ລ້ານ ໄດ້ຢູ່ບໍ່? ຍັງບໍ່ ບາງບ່ອນເນາະ ຕ້ອງວ່າບໍ່? ບາງບ່ອນຕ້ອງໄດ້ເນາະ ແປພາສາຈີນໃຫ້ເຂົາເນາະ ບ່ອນທີ່ເຂົາຮັກຫັ້ນນະ ຫົວໜ້າຮັກເຮົາຫັ້ນນະ. ບໍ່ແມ່ນໝາຍເຖິງວ່າຮັກເປັນແຟນເປັນເມຍເປັນຫຍັງໃດ ແບບ ຕົວຢ່າງວ່າເປັນອັນແມ່ບ້ານ ຫຼືແມ່ນຫຍັງ ໄປເຮັດວຽກຢູ່ສວນເຂົາຫັ້ນນະ ແລ້ວເຈົ້ານາຍຫັ້ນນະ ຮັກເຮົາແມ່ນຫຍັງ ດີຕໍ່ເຮົາ ເຫັນເຮົາຢາກດຸໝັ່ນຂະຫຍັນ ແລ້ວກໍຈະຫາເງິນເດືອນສູງ. ຂະໜາດແປຢູ່ແຖວນີ້ ຄືອັນຈົງອັນກໍຍັງໄດ້ 10 ປາຍລ້ານຕໍ່ເດືອນ. ຈົງລາວຮຽນຈັກປີ? ປີໜຶ່ງ 2 ປີ. ລາວຮຽນຢູ່ໃສກໍ? ຮຽນຢູ່ຫ້າງເທົາ. ຫ້າງເທົາ. ໂດຍ. ຢູ່ນີ້ນະ ບ້ານດອນມາກບໍ່? ສີເມືອງ. ສີເມືອງບໍ່? ມະຫາວິທະຍາໄລຫ້າງເທົາ. ແລ້ວກໍພໍແປພາສາໄດ້ເນາະ ແປຄົນຈີນ. ແມ່ນ. ເພາະວ່າບໍ່ໄດ້ຫຼາຍ ພໍແປໄດ້ໜ້ອຍໜຶ່ງ. ຄຳສັບ ກິນ ຢູ່ ໄປ ນອນ ອີ່ຫຍັງຕ່າງໆເນາະ. ແຕ່ນ້ອງປາແທ້ໜ້າຈະເກັ່ງກວ່າລາວແລ້ວເນາະ ແມ່ນບໍ່? ນ້ອງປາບໍ່ໄດ້ຮຽນໄດ້ດົນແລ້ວ. ຄັນເຮົາບໍ່ຮຽນໃນພາສາຕ່າງປະເທດ ມັນຈະມັກລືມເລີຍເນາະ. ແມ່ນ. ແລ້ວກໍຄືແບບວ່າ ຄັນເຮົາເວົ້າແທ້ເວົ້າໄດ້ ແຕ່ວ່າຄັນເຮົາຂຽນແທ້ຂຽນບໍ່ໄດ້ ແຕ່ວ່າຄັນເຮົາເບິ່ງເຮົາເຫັນເຮົາກໍຂຽນໄດ້. ແຕ່ວ່າຄັນເຮົາຍັງບໍ່ໄດ້ຮຽນດົນແລ້ວມັນກໍລືມ. ຢາກລືມໄດ້ໜ້ອຍໜຶ່ງ. ນ້ອງປາ ດຽວຍິມກັບຄູໝໍເນາະ ຮຽນແປວໄຟ. ໂອ້ ເປັນທຳມະຊາດແຮງ ເຮັດປົກຄລິບເລີຍ ໜ້າຮັກສົດໃສ. ໂອ້ຍ ຄືຊິຖ່າຍດົນບໍ່ໄດ້ແລ້ວທຸກຄົນເນາະ. ສຸກແລ້ວຕິເນາະ? ຮະ? ສຸກແລ້ວຕິເນາະ? ຈັກອັນປອງ. ເຈົ້າ. ໂອ້ຍ ໂທລະສັບມັນຮ້ອນພີ່ນ້ອງເນາະ ຄືຊິຖ່າຍດົນບໍ່ໄດ້ເລີຍ. ກະດຽວກໍຢ້ານໂທລະສັບມັນຊິປຶ້ງແຕກລະເບີດ. ໂອ້ຍ ອາກາດຮ້ອນແຮງ ຮ້ອນແຮງທຸກຄົນເນາະ ໂທລະສັບກໍຖ່າຍດົນບໍ່ໄດ້ແລ້ວ ຢ້ານມັນລະເບີດພີ່ນ້ອງ. ວັນນີ້ກໍຊິປິດຄລິບໄວ້ສ່ຳນີ້ກ່ອນແຫຼະເນາະ. ດົນໆມາຫານ້ອງ ມາລົບກວນນ້ອງປາເຢັງເທື່ອໜຶ່ງເນາະ. ດົນໆມາລົບກວນເທື່ອໜຶ່ງເນາະ. ແມ່ກໍຫາຍດີໄວໆເດີເນາະ. ເມື່ອກີ້ແມ່ໄອແຮງທຸກຄົນເນາະ. ໄອຫຼາຍເປັນຄັ້ງແລກຊັ້ນຊະເນາະ ແລ້ວກໍມີເລືອດອອກມາໜ້ອຍໜຶ່ງເດ້. ກໍກິນຢາໃສ່ ມີຢາແກ້ໄອຫຍັງແລ້ວບໍ່ນ້ອງປາ? ຫຶ? ຊື້ມາແລ້ວ. ເນາະ ດຽວບ່າວນຶກກໍຊິປິດຄລິບໄວ້ສ່ຳນີ້ກ່ອນເນາະ ແລ້ວພໍ້ກັນໃນຄລິບຕໍ່ໄປເນາະ. ໂອ້ຍ ດີໄວໆ ຫາຍໄວໆເດີແມ່ນ້ອງປາເດີ. ດີແລ້ວທີ່ແມ່ນ້ອງປາຍ່າງໄດ້ແລ້ວເນາະ. ນ້ອງປາກໍເບິ່ງແຍງດູແລແມ່ໃຫ້ດີເດີ. ໂດຍເນາະ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເດີ. ຂອບໃຈຂອບຄຸນຜູ້ໃຫຍ່ໃຈດີເນາະ ທີ່ຝາກເງິນໃຫ້ຊື້ຂະໜົມມາແຈກເດັກໆນ້ອງໆເນາະ. ຂໍໃຫ້ທຸກຄົນຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງແຂງແຮງ ບໍ່ໃຫ້ເຈັບໃຫ້ປ່ວຍ ຂໍໃຫ້ລ່ຳລວຍເງິນທອງເບິດສູ່ຄູ່ສູ່ຄົນ. ສຳລັບຄລິບນີ້ນ້ອງປາເຢັງ ແມ່ ບ່າວນຶກກໍຂໍລາພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນເນາະ. ບາຍບາຍ. ບາຍບາຍ. ບາຍບາຍເດີແມ່ເດີ.